ບາຍດີທຸກໆຄົນ ຢູ່ດີມີແຮງ ມາພົບກັບບ່າວຖາວອນຄົນບ້ານສວນອີກແລ້ວມື້ນີ້ພີ່ນ້ອງເອີຍ. ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຢາພື້ນເມືອງລາວເຮົາ ໃຊ້ແຕ່ດັ້ງແຕ່ເດີມກັນມາພີ່ນ້ອງເອີຍ ໃຊ້ແຕ່ປູ່ແຕ່ຍ່າເຮົາມາ ບ້ານນອກບ້ານນາເຮົານີ້ເດ້ ຊິມາແນະນຳໃຫ້ຮູ້ຈັກນີ້ ໃບບົກ ຕົ້ນໃບບົກ ໃບບົກເຕ້ຍ ໃບບົກໂຄກນີ້ເດ້. ນີ້ເດ້ພີ່ນ້ອງ ເດ້ ເພິ່ນກໍຊິເປັນໝູ່ເປັນປຸ້ມຢູ່ແບບນີ້ເດ້ ແຕ່ວ່າເປັນກົກໃຜກົກມັນຫັ້ນ ຢູ່ໃກ້ກັນເດີພີ່ນ້ອງເດີ. ນີ້ເດ້ ແມ່ນໝົດລະນີ້ ນີ້ເດ້ ນີ້ເດ້ ເປັນກົກດຽວໄດ້ ຢູ່ຜູ້ດຽວ ແຕ່ວ່າໃກ້ກັນເປັນຈຸ້ມ. ນີ້ເດ້ ຫົວເພິ່ນກໍໄດ້ ນີ້ເດ້ ນີ້ເດ້ ຫົວເພິ່ນກໍ ນີ້ເດ້ ເປັນຫົວໃສໆ ນ້ອຍໆ. ໃບບົກກໍມີສອງຊະນິດ ສາມຊະນິດພຸ້ນໃດ໋ ໃບບົກກໍໄດ້ ຊະນິດຢູ່ນຳໂຄກໂຕໜຶ່ງລະ ຄືໃບຜັກນອກ ຫົວໃຫຍ່ອັນນັ້ນ ເຮົາມາຄັ້ນກິນໃບກໍໄດ້ນະ ຄືໝໍນ້ອຍຍານາງນີ້. ອັນນີ້ລະໃບບົກອັນນີ້ ເພິ່ນຊິຢູ່ນຳທາມນຳໂຄກ ໂຄກກໍໂຄກແບບນ້ຳມັກອັ່ງມັກລາດນະ ຝົນຕົກມານ້ຳລາດ ຫຼືວ່າເປັນບ່ອນນ້ຳຄຳ ຢາກມີນຳໂຄກເດີພີ່ນ້ອງເດີ ຈື່ຈຳນຳໄວ້. ມາເວົ້າເລື່ອງສັບພະຄຸນຄຸນປະໂຫຍດຂອງເພິ່ນເນາະພີ່ນ້ອງເນາະ. ໃບບົກນີ້ແຫຼະ ສັບພະຄຸນຂອງເພິ່ນກໍມີຫຼາຍຢ່າງເດ້ ຄຸນປະໂຫຍດຂອງເພິ່ນກໍໄດ້ ແກ້ຊ້ຳໃນ ຜູ້ໃດຊ້ຳໃນ ຕົກກົກໄມ້ ຄວາຍຊົນບໍ່ ຫຼືລົດລົ້ມລົດອັນນັ້ນ ຊ້ຳໃນ ເຈັບໃນ ເນົ່າໃນ ວ່າຊັ້ນຊະ ເອົາຫົວເພິ່ນນີ້ແຫຼະມາຕົ້ມກິນ ຫຼືວ່າຫຍ້ຳກິນກໍໄດ້ ຫຍ້ຳກິນດິບກໍໄດ້ເດີພີ່ນ້ອງເດີ. ເອົາມາຕົ້ມກິນ ນ້ຳພໍປະມານຫັ້ນແຫຼະ ຕົ້ມກິນທັງໃບທັງຫົວເພິ່ນນີ້ແຫຼະ ເອົາມາຕົ້ມກິນເດີພີ່ນ້ອງເດີ. ຖ້າວ່າຜູ້ຍິງເປັນລົງຂາວ ເປັນມົດລູກບໍ່ດີ ກໍເອົາມາຕົ້ມກິນເດີ ຫຼາຍຢ່າງ ມັນຊິເຢັນທາງໃນ ຊິເຮັດໃຫ້ປົວສະໝານແຜທາງໃນເດີພີ່ນ້ອງເດີ ຂັບໄລ່ນ້ຳໜອງ ຂັບໄລ່ນ້ຳເຫຼືອງເສຍອອກ ຫຼືວ່າຜູ້ໃດເປັນຜີພາຍໃນ ເປັນຜີພາຍໃນ ຜີລຳໄສ້ ຜີ ອະຫຍັງທາງໃນເຮົາຫັ້ນລະເດີ ເອົາມາຕົ້ມກິນ. ອັນນີ້ຮະ ແລະເປັນຢາບຳລຸງກຳລັງອີກໄດ໋ພີ່ນ້ອງເອີຍ ສຸດ ຢາບຳລຸງກຳລັງ ເຮົາເອົາກິນ ເອົາຫົວເພິ່ນມາຫຍ້ຳກິນດິບກໍໄດ້ ຫຍ້ຳສົດໆກໍໄດ້ ຫຼືຊິເອົາໄປບອງເຫຼົ້າກໍໄດ້ ຫົວເພິ່ນນີ້ເດີ ເປັນຢາບຳລຸງກຳລັງ ຊູກຳລັງເຮົາເດີ. ຄັນວ່າຕົ້ມກິນກໍຕົ້ມທັງໃບທັງຫົວເພິ່ນນີ້ແຫຼະ ຊູກຳລັງເຮົາ ກໍມີສັບພະຄຸນຫຼາຍໆຢ່າງໄດ໋ພີ່ນ້ອງເອີຍ ບ່າວຖາວອນກໍເລົ່າບໍ່ໝົດດອກ. ຜູ້ໃດຮູ້ຈັກທ້ອງຖິ່ນໃດມີ ທ້ອງຖິ່ນໃດເຄີຍໃຊ້ກໍຄອມເມັນມາບອກບ່າວຖາວອນແດ່ເດີພີ່ນ້ອງເດີ ວ່າໃຊ້ກັນແນວໃດ ກິນກັນແນວໃດ ແຕ່ລະທ້ອງຖິ່ນຄືກັນກັບທ້ອງຖິ່ນບ່າວຖາວອນບໍ່ນະ. ໃບບົກໂຕນີ້ຮະ ອັນນີ້ບ່າວຖາວອນມາແນະນຳໃຫ້ຮູ້ຈັກ ນຳກິນນຳໃຊ້ນຳກັນລອງເບິ່ງເດີພີ່ນ້ອງເດີ ຖ້າວ່າທ້ອງຖິ່ນໃດເຄີຍໃຊ້. ອັນນີ້ກໍໃຊ້ມາແຕ່ກີ້ແຕ່ກ່ອນພຸ້ນແຫຼະ ພໍ່ແມ່ເຮົາແຫຼະ ປູ່ຍ່າຕາຍາຍເຮົາພາໃຊ້ມາ. ໃບບົກໂຕນີ້ກໍຄັກ ຫຼືວ່າຊິເອົາເມືອປູກເອ້ນຳເຮືອນນຳຊານ ກໍເປັນຫວ້ານມົງຄົນເຮົາເດີພີ່ນ້ອງເດີ. ເພິ່ນຊິເຮັດໃຫ້ເປັນເຮົາມີມົງຄົນໃນເຮືອນໃນຊານເຮົາ ຊິຢູ່ດີມີແຮງ ພໍ່ແມ່ເຖົ້າແກ່ເພິ່ນວ່າຈັ່ງຊັ້ນພີ່ນ້ອງເດີ. ເອົາເມືອປູກກໍບໍ່ໄດ້ເສຍຫາຍຫຍັງ ກໍຊິງາມເຮືອນງາມຊານເຮົາ ງາມ ເຮັດໃຫ້ເຮົາຂະມຸກຂະມັງມາກາງຄ່ຳກາງຄືນ ບໍ່ເລື່ອງນັ້ນນີ້ເຮົາກໍຫຼົກມາກິນຫົວເພິ່ນນີ້ ປູກເອ້ນຳເຮືອນນຳຊານກໍງາມໄດ໋ພີ່ນ້ອງເອີຍເດີ. ເອົາ ຈື່ຈຳນຳໄວ້ເດີພີ່ນ້ອງເດີ ບ່າວຖາວອນມາແນະນຳໃຫ້ຮູ້ຈັກ ນຳກິນນຳໃຊ້ນຳກັນ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ເອົາ ສາທຸ ຢູ່ດີມີແຮງ.